ສະບາຍດີ ສະບາຍດີເດັກໆ. ມື້ນີ້ຊິມາລຸ້ນເບິ່ງໄຂ່ໄກ່ ຊິໄດ້ຈັກໜ່ວຍນໍມື້ນີ້ນໍ. ໄຂ່ລະເບາະ ໄຂ່ລະເບາະ ເບິ່ງ ເບິ່ງ ເບິ່ງແດ່. ແຕ່ວ່າມາຍາດກັນແນວນີ້ ອັນນີ້ຍາດກັນໄຂ່ບໍ່ນີ້? ເບິ່ງ ເບິ່ງກ່ອນ. ໂອ້ ໄຂ່ນີ້ຄືຍາວແທ້ອັນນີ້. ສົງໄສໄຂ່ແຝດອັນນີ້. ໄຂ່ໜ່ວຍບັກຍາວໆເລີຍພີ່ນ້ອງ. ມັນຄືເປັນແນວນີ້ຫວາ? ປົກກະຕິໄຂ່ມັນຊິມົນໆ ກ້ອງຂ້ອຍລະບາດນີ້. ໄຂ່ໜ່ວຍນີ້ແປກໆຫວາ ເປັນໜ່ວຍຍາວໆ ພີ່ນ້ອງ. ປົກກະຕິໄຂ່ມັນກໍຊິເປັນໜ່ວຍມົນໆ ປ້ອມໆ ສວຍໆ ຈັກໜ່ອຍ. ອັນນີ້ໜ່ວຍໃຫຍ່ເບິ່ມເລີຍ. ອ້າວ ໂດດມາຫຍັງນໍນີ້? ເຫັນໄຂ່ໜຶ່ງພີ່ນ້ອງ. ເບິ່ງ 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 ເປັນແນວໃດອັນນີ້? ຍາດກັນໄຂ່ບໍ່? ໜຶ່ງໜ່ວຍ ໜຶ່ງໜ່ວຍໃຫຍ່ ສອງໜ່ວຍນ້ອຍ ສາມ ສີ່ ອັນນີ້ໄດ້ສີ່ໜ່ວຍ ສີ່ໜ່ວຍ. ມື້ວານນີ້ໄດ້ຫ້າ ມື້ວານນີ້. ມື້ນີ້ຊິໄດ້ແຕ່ສີ່ນັ້ນບໍ່ ຫຼືແນວໃດ? ອັນນີ້ໄຂ່ປອມ ອັນນີ້ເອົາໄຂ່ຈັງຫັງ ໄຂ່ເນົ່າມາໃສ່ຫຼໍ້ເພິ່ນ. ສີ່ໜ່ວຍ ອັນນີ້ໜ່ວຍໜຶ່ງ. ປົກກະຕິໄຂ່ມັນຊິເປັນລັກສະນະແບບນີ້ ແຕ່ໜ່ວຍຫວ່າງກີ້ນີ້ຄືວ່າເປັນໜ່ວຍໃຫຍ່ໆ ຍາວໆ ເປັນໜ່ວຍທີຫ້າ. ທາງນີ້ເດ້ ອັນນີ້ບໍ່ເຫັນໄຂ່ ອັນນີ້ໄຂ່ປອມ ອັນນີ້ໄຂ່ປອມ ໄຂ່ຫຼໍ້ໃຫ້ເພິ່ນໄຂ່. ເບິ່ງ ມາລຸ້ນເບິ່ງທາງນີ້ເດ້ ບໍ່ມີ. ອັນນີ້ກະບໍ່ມີ. ສະແດງວ່າບໍ່ທັນໄດ້ໄຂ່. ອັນນີ້ໄດ້ເທົ່າໃດ? ຫ້າແຕ້ມ. ໄກ່ 10 ແມ່ພີ່ນ້ອງ ແຕ່ວ່າຫາກະໄຂ່ຫ້າໜ່ວຍ ກໍສະແດງວ່າໄດ້ 50% ແລ້ວເນາະ ເປີເຊັນໄຂ່. ສົງໄສຍັງຊິໄຂ່ຢູ່ບໍ່ ຫຼືຈັ່ງໃດ ບໍ່ຟ້າວເກັບ. ເບິ່ງ ໜຶ່ງ ສອງ ສາມ ເບິ່ງລູກເບິ່ງ.